ແມ່ມັນເອີຍ ເຮັດແຈ່ວເຮັດເຟືອງໃສ່ແມງດາ ໃຫ້ຂ້ອຍກິນແດ່ນີ້. ໂອ້ຍ ມັນສະອາດເນາະ ຍາກ ຍາກແນວມັນຍາກແຮງຮ້ອນ. ເອົາ ສະບາຍ ສະຊິໃຊ້ລູກໃພ້ເຮັດໃຫ້ກິນເດີ. ເອົາ ລູກໃພ້ ເຮັດແຈ່ວເຮັດເຟືອງໃຫ້ພໍ່ປູ່ກັບແມ່ຍ່າກິນແດ່ນີ້. ໄດ້ໂຕຍ່າ ດຽວຊິເຮັດໃຫ້ແຊບໆນົວໆເລີຍ. ເອີ ເອົາ ເຮັດເລີຍ. ລູກໃພ້ເພິ່ນເຮັດແຈ່ວເຮັດເຟືອງສູ່ກິນແລ້ວ ແມ່ຍ່າເລີຍເອົາໄກ່ມາຕົ້ມເຮັດຊົ່ວບາດນີ້. ອະນຸຍາດເດີ ເອົາມືເລີຍເນາະ. ຈຸ່ມໃສ່ເລີຍ. ຊົ່ວໄກ່ ໃບຂີງ ຜັກແພວ ແພວລົງເລີຍບາດນີ້. ເປັນແລ້ວ ແລ້ວລູກໃພ້ເອີຍ ແຈ່ວເຮັດເຟືອງອັນຮອດຂັ້ນແລ້ວ ດຽວນີ້ແລ້ວລະບໍ? ໃກ້ຊິໄດ້ກິນແລ້ວແມ່ເອີຍ. ໃກ້ຊິໄດ້ກິນ ຍ່າກໍສຳເລັດແລ້ວ ເຮັດຊົ່ວໄກ່ນີ້ ເປັນແນວນີ້. ໂອ້ຍ ຍ່າຄືເຮັດໄວແທ້. ນີ້ແຈ່ວເຫັດເຟືອງ. ພໍ່ປູ່ແມ່ຍ່າເອີຍ ມາເດີ ມາກິນເຂົ້າ. ລູກໃພ້ເຮັດແລ້ວແລ້ວ ມື້ນີ້ກໍປອກບັກໝູ ບັກງາມໆເລີຍ. ມາແລ້ວຕາອຶ້ງເອີຍ ລູກໃພ້ເຮັດຂອງກິນແລ້ວເດ້ ເພິ່ນເອີ້ນມາກິນແລ້ວ ແຈ່ວເຫັດ ແລ້ວລະບໍ ລູກໃພ້ເຮີ້ຍທ່ານ? ແລ້ວແລ້ວ. ໂອ້ ທ່ານມາ ລອງເບິ່ງບາດນີ້ ສີມືລູກໃພ້ສົດໆ. ມາ ຈິບເຂົ້າກັນໜຶ້ງຮ້ອນໆມານີ້. ເອີ ເລີຍບໍ? ອ້າວ ເຮັດເລີຍ ລົງມືບາດນີ້. ໂຢ ມາແລ້ວ ເຂົ້າມາຊະກ່ອນນະ. ມາແລ້ວ ລູກໃພ້ກິນນຳດຽວເລີຍ. ລູກໃພ້ບໍ່ກ້າກິນສີມືຕົວເອງ. ໃສ່ເຫັດເຟືອງນີ້ບໍ່ນີ້? ແມ່ນ. ປາດ ແມງດາທຳນະ. ລູກໃພ້ເຮັດເດ້ນີ້. ເປັນໃດແມ່ ເຮັດຂາຍໄດ້ບໍ່ ລົດຊາດແບບນີ້? ຄັກບໍ່? ແຊບອີ່ຫຼີເດີ. ກິນແມງດານີ້ ແມງດາ ແມງດາແທ້ເນາະ ບໍ່ແມ່ນວ່າຫົວເຊື້ອນະ. ແມງດາເປັນໂຕນະ. ກິນໄໝ ເຈົ້າກໍກິນໄໝ? ໃສ່ສີ່ໂຕເລີຍ. ແຊບ ແຊບ ແຊບ. ແຕ່ກໍບໍ່ໃຫຍ່ປານໃດແມງດາໂຕນີ້. ແມງດາໂຕນີ້ແຮງໃຫຍ່ ແມງດາຂ້າງໆ ແມງດາຄຳນີ້. ດາຄຳ ຊ່າງຫຍອກອີເບະເດ້ເນາະ. ມາເດີພີ່ນ້ອງເດີ ຜູ້ໃດຢູ່ໃກ້ຢູ່ໄກນະ ນຳມາໄດ້ ມື້ນີ້ມາກິນເຂົ້າເຊົ້ານຳກັນ ອາຫານບ້ານໆ ອາຫານລາວໆບ້ານເຮົານີ້ລະ. ເນາະ ຮັບຊົມຢູ່ທາງເມືອງໃດ ແຂວງໃດ ປະເທດໃດ ກໍຄອມເມັນບອກໄດ້ເດີ. ລູກໃພ້ຂ້ອຍປານນັ້ນມາ ແຕ່ເທື່ອວ່າເຮັດກິນບໍ່ເປັນ ກູເຮັດກິນກໍມາແຊບຕົວະຍ່ານະ. ມາ ເອົາຕອນໃດເລີຍ ເຫັນວ່າກັນໄດ້ກະ ກູຈະກ້າກິນຂອງຕົວເອງເຮັດນີ້ລະ ຕົວໄກ່. ແຊບ ແຊບ ແຊບ. ມາ ແຈ່ວແມງ ອັນນີ້ ເຫັດເຟືອງໃສ່ແມງດາ. ພໍຄຸຍເອົາ ຄຸຍເອົາ ສະແດງວ່າແຊບແທ້. ແຊບອີ່ຫຼີ. ມາເດີ ມາເດີ ມາເດີ. ມື້ນີ້ກໍຊິໄດ້ຂໍໂຕໄປກ່ອນລະເດີ. ຜູ້ໃດທີ່ກິນອາຫານແຊບໆ ອີ່ຫຍັງກໍຄອມເມັນບອກເຮົາແດ່ເນາະ ດຽວເຮົາຊິຕາມໄປຄືກັນເນາະ. ໃຜເຫັນຄລິບນີ້ຢູ່ຈາກທາງໃດ ກະຄອມເມັນບອກແດ່ ພີ່ນ້ອງທາງທ່າແຂກເອີຍ. ໄປໃສມາໃສເພິ່ນກໍບອກວ່າ ໂອ້ຍ ໄປຕະຫຼາດໄປເຮັດຫຍັງກິນອີກແລ້ວເນາະ. ຫຼືວ່າມີອາຫານໃດປະຈຳທ້ອງຖິ່ນຢູ່ທີ່ທ່າແຂກເນາະ ແຊບໆ ກະຄອມເມັນມາໄດ້ເນາະພີ່ນ້ອງເນາະ. ນີ້ ບອກເນາະ ບອກໄດ້ເນາະ. ດຽວຊິໄດ້ຂໍໂຕກິນເຂົ້າກ່ອນເນາະພີ່ນ້ອງ ແລ້ວເຈີກັນໃໝ່ ບາຍບາຍ.